ເພິ່ນຕຽມໄວ້ໃຫ້ແລ້ວພີ່ນ້ອງ. ອັນນີ້ນະ ຄູ່ລະ 19 ໂຕບໍ່ນີ້ນະ? ແມ່ນ ຄູ່ລະ 19 ໂຕ ເພິ່ນເຮັດໄວ້ໃຫ້ແລ້ວເດ້ນີ້. ອັນນີ້ເຕົ່າພີ່ນ້ອງເດ້ ເຕົ່າໂຕລະ 150,000 ພີ່ນ້ອງເອີຍ ພໍດີເຈັດໂຕເຕົ່າ. ມາກິນເດີ. ອັດຖະກິນເນ ອາກາກິນເນ ຍາຕິມິຕາ ສັກຂະຈາມິ ເປຕານັງ ສັກຂະນັງ ສັກຂະມຸເປກະຕາມະນຸ ພ້ອມດ້ວຍແມ່ບຸນທະວີ ແລະແມ່ພັນ ແລະສັດທີ່ປ່ອຍໃຫ້ປອດໄພຈົນສິ້ນອາຍຸໄຂ. ສູ້ເດີແມ່ທັງສອງທ່ານ ເດີແມ່ ຂໍໃຫ້ແມ່ອາຍຸໝັ້ນຂວັນຍືນເດີ ຢູ່ທາງນັ້ນກໍໄດ້ ລູກຫຼານມາປ່ອຍໃຫ້ມີແຕ່ຄວາມສຸກຄວາມຈະເລີນ ຢູ່ດີມີ ແຮງ ປີໃໝ່ແລ້ວຜູ້ປ່ອຍ. ໂດຍ ກາບສະບາຍດີ ສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ. ມາພົບມາພໍ້ກັບສາວແຫຼມນ້ອຍ ມື້ນີ້ກໍມາທາງບ້ານທາດອີງຮັງພີ່ນ້ອງ ວັດພະທາດອີງຮັງພີ້ແຫຼະພີ່ນ້ອງເອີຍ. ພໍດີວ່າມື້ນີ້ຊິພາກັນມາປ່ອຍເຕົ່າປ່ອຍອ້ຽນໃຫ້ທາງແມ່ບຸນທະວີ ແລະກະແມ່ພັນ ເພິ່ນຢູ່ທາງຕ່າງປະເທດພຸ້ນແຫຼະພີ່ນ້ອງ. ມາກັນກັບບ່າວພາມີນີ້ ແລະກະບ່າວເທ່ນີ້ມານຳກັນພີ່ນ້ອງເອີຍ. ສະບາຍດີພີ່ນ້ອງ ສະບາຍດີເດີ. ມານຳກັນພີ່ນ້ອງ ຜູ້ບ່ອນເພິ່ນຂາຍໝາກເບັງຂາຍດອກໄມ້ ເພິ່ນຍ້າຍອອກມາພີ້ແຫຼະ. ແຕ່ກີ້ເພິ່ນຂາຍຢູ່ໃນພຸ້ນພີ່ນ້ອງເອີຍ ໂຊນໃນ ແຕ່ວ່າຍ້າຍອອກມາແຄມທາງພີ້. ມີແຕ່ຊິໄປເບິ່ງອ້ຽນກັບເຕົ່າທີ່ສັ່ງເພິ່ນໄວ້ຫັ້ນແຫຼະເນາະ ວ່າຊິເອົາໄປປ່ອຍແຫຼະພີ່ນ້ອງ. ຜູ້ທາງໃນພຸ້ນ ເຕົ່ານະໂຕລະ 150,000 ພີ່ນ້ອງເອີຍ. ຊ່ວງນີ້ຊ່ວງປີໃໝ່ພີ່ນ້ອງເອີຍ ອ້ຽນນີ້ຍັງລາຄາເກົ່າ ວ່າເຕົ່າເພິ່ນກໍຊິຫາຍາກແດ່ ເອົາມາກໍໄດ້. ອ້ຽນແມ່ນເກົ້າໂຕຕໍ່ແສນບໍ່ເພິ່ນ. ຂາຍທາງນີ້ພີ້ພີ່ນ້ອງ ປ້າ ເປັນຄຸເປັນຄຸຢູ່. ໂອ້ ແສນກວ່ານີ້ນະ ເພິ່ນຕຽມໄວ້ໃຫ້ແລ້ວພີ່ນ້ອງ. ອັນນີ້ນະ ຄູ່ລະ 19 ໂຕບໍ່ນີ້ນະ? ແມ່ນ ຄູ່ລະ 19 ໂຕ ເພິ່ນເຮັດໄວ້ໃຫ້ແລ້ວເດ້ນີ້. ອັນນີ້ເກົ້າໂຕ ອັນນີ້ບໍ່? ອັນນີ້ໂຕນີ້ເກົ້າໂຕ 19 ໂຕ ສອງຄູ່ ສອງນະ. ອັນນີ້ກໍ 19 ແມ່ນ ອັນນີ້ກໍ 19. ອັນນີ້ເຕົ່າພີ່ນ້ອງ ອັນນີ້ເຕົ່າໂຕລະ 150,000 ພີ່ນ້ອງ ພໍດີເຈັດໂຕເຕົ່າ. ມີແຕ່ຊິເຂົ້າໄປປ່ອຍທາງໃນ. ປ້າ ວັນປີໃໝ່ພີ່ນ້ອງ ແຂກມາຫຼາຍ ແຂກກໍມາຫຼາຍ. ທາງບ່າວເທ່ເພິ່ນກໍຊິໄປປ່ອຍກັບບ່າວພາມີ. ອ່ະ ຈ່າຍເງິນໃຫ້ເພິ່ນກ່ອນພີ່ນ້ອງເອີຍ. ໂອ້ ພີ່ນ້ອງ ໂອ້ ເອື້ອຍເພິ່ນຖືໄປຊ່ອຍນຳ ຖືໄປຊ່ອຍນຳ ຫຼາຍຄູ່ ນີ້ກໍສອງຄູ່ ທຳບຸນວັນປີໃໝ່ພີ່ນ້ອງ. ອ້ຽນກະ ເພິ່ນກະຫຼຸດໃຫ້ພີ່ນ້ອງເອີຍ ເກົ້າໂຕຕໍ່ແສນ ປົກກະຕິກະ ອັນນີ້ເພິ່ນ 19 ໂຕ ແຕ່ປາຍມັນເພິ່ນບໍ່ໄດ້ເອົາ 20,000 ຄູ່ລະ 20,000 ເພິ່ນບໍ່ໄດ້ເອົາ ເພິ່ນຫຼຸດໃຫ້ ເພິ່ນທຳບຸນນຳກັນເພິ່ນວ່າ ເອື້ອຍເພິ່ນກະຫຼຸດໃຫ້ ເຕົ່ານະໂຕລະ 150,000. ບູຊາກ່ອນກໍໄດ້ ບູຊາກ່ອນກໍໄດ້ ປົງໄວ້ກ່ອນກໍໄດ້. ໂດຍພີ່ນ້ອງ ເຂົ້າມາທາງໃນວັດເລີຍ ມີແຕ່ຊິໄປໃຫ້ຍາທ່ານຍາຄູເພິ່ນສູດໃຫ້ກ່ອນພີ່ນ້ອງ ແລ້ວຈັ່ງໄປປ່ອຍ. ພາກັນໄຫວ້ພະທາດພີ່ນ້ອງ ຂ້າບ່າວພາມີໄຫວ້ພະທາດແລ້ວ ແລ້ວກະພາກັນຊິໄປປ່ອຍອ້ຽນເພິ່ນພີ່ນ້ອງ. ບໍ່ມີຂາຕັ້ງກ້ອງພີ່ນ້ອງ ວ່າຊິໄດ້ໃຫ້ບ່າວເທ່ແລະຈັບກ້ອງໃຫ້. ແຂກຄົນມາຫຼາຍເດ້ພີ່ນ້ອງມື້ນີ້ ເພາະວ່າວັນປີໃໝ່ ເນາະ ທ່ານໃດ ກ້ອງກໍຢາກມືດແດ່ ກໍຍອດພະຍາຍາມຄ່ຳໆແລງໆຈັ່ງຊີ້ ກໍຂໍຄວາມກະລຸນາເນາະ ບັນດາທ່ານແຂກອອກຕົນຍາດໂຍມ ພີ່ນ້ອງຂອງພວກເຮົາທີ່ເປັນຊາວລາວຊາວໄທເນາະ ເປັນພະນັກງານຂອງຕຳຫຼວດ ຂ້າລາຊະການ ຄົນຫຼາຍເນາະມື້ນີ້ ຄົນມາຫຼາຍເດ້ມື້ນີ້. ໝົດເນາະ ມາເລີຍ ຂາຍເລີຍ ເອົາ ມາທານ ມາທານ ມາທານຄົນເດີ ໃສ່ໄຂ່ ໃສ່ຕົກ ເອົາເດີ ເອົາຫຼາຍຢູ່ ຢາກຈະໄດ້ຫຼາຍນີ້ກິນບໍ່ ແຊບບໍ່? ຢາກຊາໜ້ອຍ ຢາກ ຢາກຊາໜ້ອຍ ເປັນລະຄັງ ລົງ ພໍ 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 ພໍ. ຍະຖາ ວາລິວະຫາ ປູຣາ ປະລິປູເຣນຕິ ສາຄະລັງ ເອວະເມວະ ອິໂຕ ທິນນັງ ເປຕານັງ ອຸປະກາປະຕິ ອິຊິຕັງ ປັດຊິຕັງ ຕຸມຫັງ ຂິບປະເມວະ ສະມິດສັນຕຸ ສັບເປ ປູເຣນຕຸ ສັງກະປາ ຈັນໂທ ປະນະລະໂສ ຍະຖາ ມະນີ ໂຊຕິລະໂສ ຍະຖາ ສັບພີຕິໂຍ ວິວັດຊັນຕຸ ສັບພະໂລໂກ ວິນັດສັນຕຸ ມາເຕ ພະວັດວັນຕະ ລາໂຍ ສຸຂີ ທີຄາຍຸໂກ ພະວະ ອະພິວາທະນະສີລິສາ ນິດຈັງ ພຸດທາປັດຈາຍິໂນ ຈັດຕາໂລ ທຳມາ ວັດທັນຕິ ອາຍຸ ວັນໂນ ສຸຂັງ ພະລັງ. ຢາຈະເອົາໜ້ອຍເດີ ຍິນບໍ່? ບໍ່ຕິດເດີ. ອັດຖະສິເມ ອາກາສິເມ ຍາຕິມິດຕາ ສະຂາ ຈະເມ ເປຕານັງ ທັກຂິນັງ ສັກກາ ປຸບເປ ກະຕາ ມະນຸດສານັງ ນາຫິ ບຸນນັງ ວະ ໂສໂກ ວາ ຍາ ວັນຍາ ປາລິເທວານານາຕັງ ເປຕາຍາ ມັດຖາຍະ ເອວັງ ຕິດທັນຕິ ຍາຕະໂຍ ອາຍັນຈະໂຂ ທັກຂິນາ ທິນນາ ສັງຄາເນ ສຸປະຕິຕິຕາ ຕິຂາລະຕັງ ຫິຕາຍັດສະ ຕານະໂສ ອຸປະກາປະຕິ ໂສ ຍາຕິທັນໂມຈະ ອັນຍັງ ວິພັດຕິໂຕ ເປຕານະ ອຸສັກກະຕາ ອຸລາລະພະລັນຈະ ພິກຂຸນັງ ມະນຸດສານັງ ຕຸມເມ ຍະ ປຸນຍັງ ປະສຸຕັງ ອະນັມປະຄັນຕິ ຍືນ ແລ້ວກະ ແລ້ວມາ ຄົນນີ້ ມາຄົນນີ້ ມາຄົນນີ້ ພະລັງ ມີແຮງ ນ້ອງ ຜູກແລ້ວ ເຮົາຜູກແລ້ວ. ສົ່ງເຖິງທີ່ເນາະ ສົ່ງເຖິງທີ່ ດູຫຼາຍໆນະ ເປີດແລ້ວບໍ່ຄລິບໂຕນີ້. ເອົາເນາະພີ່ນ້ອງເນາະ ຕອນນີ້ເຮົາກໍຊິມາປ່ອຍອ່ຽນ ແລ້ວກໍປ່ອຍເຕົ່າເນາະພີ່ນ້ອງເນາະ. ແມ່ນ ທັງແມ່ ທັງຕ່າງປະເທດ ທັງແມ່ບຸນທະວີ ແລ້ວກໍແມ່ພັນເນາະ. ໂດຍ ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາ ສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ຂ້າພະເຈົ້າ ທ້າວ ພາມີ ໄຊຍະລາດ ຢູ່ບ້ານໜອງນາຄຳ ອາຍຸ 24 ປີ. ມື້ນີ້ຂ້າພະເຈົ້າໄດ້ມາທຳບຸນພ້ອມດ້ວຍແມ່ບຸນທະວີ ແລະ ແມ່ພັນເນາະ ຢູ່ທາງອົດສະເຕຣເລຍ ເພື່ອອຸທິແດ່ສັດຕູໝູ່ມານ ແລະ ເຈົ້າກຳນາຍເວນທັງຫຼາຍ ຂໍໃຫ້ສັດທີ່ປ່ອຍ ຈົ່ງນຳເອົາສັບພະທຸກ ສັບພະໂສກ ສັບພະໂລກ ສັບພະໄພ ສັບພະເຄາະ ສະໜຽດຈັງໄຮ ອອກໄປຈາກໂຕຂອງຜູ້ຂ້າໃຫ້ໝົດ ແລະ ຂໍໃຫ້ພະແມ່ທໍລະນີ ພະອິນ ພະພົມ ພະຍົມມະບານ ທ້າວຈະຕຸໂລກກະບານທັງສີ່ ແລະ ເທບເທວາ ສິ່ງສັກສິດທັງຫຼາຍ ຈົ່ງຮັບຊາບໃນກຸສົນເຈດຕະນາຂອງຂ້າພະເຈົ້າ ເປັນສັກຂີພະຍານປົກປັກຮັກສາຂ້າພະເຈົ້າ ພ້ອມດ້ວຍແມ່ບຸນທະວີ ແລະ ແມ່ພັນ ແລະ ສັດທີ່ປ່ອຍໃຫ້ປອດໄພຈົນສິ້ນອາຍຸໄຂ. ດ້ວຍອຳນາດແຫ່ງບຸນໃນຄັ້ງນີ້ ຂໍໃຫ້ຂ້າພະເຈົ້າ ພ້ອມດ້ວຍແມ່ບຸນທະວີ ແລະ ແມ່ພັນ ຈາກອົດສະເຕຣເລຍ ຈົ່ງມີຄວາມສຸກຄວາມຈະເລີນ ສຸກກາຍສະບາຍໃຈ ຄິດສິ່ງໃດກໍຂໍໃຫ້ໄດ້ສົມຄຳມຸ່ງມາດປາດຖະໜາ ຂໍໃຫ້ເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ຫຼານ. ສັດທີ່ພວກຂ້ານ້ອຍໄດ້ມາປ່ອຍມື້ນີ້ ອ່ຽນຈຳນວນເກົ້າໂຕ 19 ໂຕ 19 ໂຕ ແລະ ເກົ້າໂຕ ຂອງແມ່ບຸນທະວີ 19 ຂອງແມ່ພັນກໍ 19 ຂອງແມ່ບຸນທະວີ 19 ໂຕ ແລ້ວກໍຕົວນີ້ ຂໍໃຫ້ລື່ນໃຫ້ໄຫຼ ຂໍໃຫ້ຢູ່ດີມີແຮງເດີ. ສາທຸເດີ ລົງໄປເດີ ບາດນີ້ ຢູ່ດີມີແຮງ ແລ້ວກໍໃຫ້ແມ່ເພິ່ນຢູ່ທາງນັ້ນຢູ່ດີມີແຮງ ແມ່ບຸນທະວີ ພ້ອມດ້ວຍແມ່ພັນ ແມ່ພັນ ຢູ່ດີມີແຮງ ສຸກກາຍສະບາຍໃຈເດີ. ເຕົ້າຂອງ ເຕົ້າແມ່ພັນເພິ່ນປ່ອຍຫ້າໂຕພີ່ນ້ອງ ແມ່ບຸນທະວີປ່ອຍເຕົ້າອີກສອງໂຕ. ຈັບລົງໃຫ້ຄັບບັດນີ້ ຈັບດ້ວຍເລີຍ ໂຕບັກໃຫຍ່ໆເນາະ ເດີ. ບຸນຄ້ຳນຳສູ່ເດີ ແມ່ທັງສອງທ່ານ ເດີ ແມ່ ຂໍໃຫ້ແມ່ອາຍຸໝັ້ນຂວັນຍືນເດີ ຢູ່ທາງນັ້ນກໍໄດ້ ລູກຫຼານມາປ່ອຍໃຫ້ມີແຕ່ຄວາມສຸກ ຄວາມຈະເລີນ ຢູ່ດີມີແຮງ ປີໃໝ່ແລ້ວ ພົບພໍ້ແຕ່ສິ່ງດີໆເດີ. ໄປບັດນີ້ ໄປໃຊ້ຊີວິດຂອງເຈົ້າເດີ ບໍ່ໃຫ້ຖືກຈັບຖືກຈອງເດີບັດນີ້ເດີ. ອ້າວ ປົດປ່ອຍແລ້ວເດີ ຂໍໃຫ້ລື່ນໃຫ້ໄຫຼ ເຮັດທຸລະກິດການງານ ເບິດແລ້ວບໍ່? ອ່ຽນນີ້ແຫຼະ ໂດຍ ເຈົ້ານີ້ປ່ອຍແລ້ວແມ່ ອ່ຽນເກົ້າໂຕ ເກົ້າເດີ. ໄປນຳແມ່ ໄປນຳແມ່. ຈັບໂລດ ກໍບໍ່ຈັບ. ໄປແປັບດຽວໄປຮອດເຊກະບູໄດ້. ອື່ນໃຫ້ໄລຄືອຽນນີ້ແຫຼະ. ອຽນໃຫ້ອາຍຸໝັ້ນຂວັນຍືນເດີແມ່. ເອົາ ວ່າສຸກກາຍສຸກໃຈເນາະ. ວັນເກີດແມ່ບຸນທະວີກໍໃຫ້ມີແຮງ. ເນື່ອງໃນໂອກາດວັນເກີດຂອງແມ່ບຸນທະວີ ພີ່ນ້ອງເອີຍ ກໍຂໍໃຫ້ເຮັງໆ ປັງໆ ລ່ຳລວຍເນາະ ເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ຫຼານເດີແມ່ເດີ. ພວກລູກໄດ້ມາທຳບຸນເນາະ ຕາງໜ້າແມ່ບຸນທະວີ ອັງຕວນ ພ້ອມດ້ວຍແມ່ພັນ ສີປະເສີດບໍ່ ສາວແຫຼມ? ແມ່ພັນ ອິນປະເສີດ. ແມ່ພັນ ເຄຍໄປນີ້ ອິນປະເສີດເນາະ. ພັນ ອິນປະເສີດ. ຈັ່ງໃດກໍຂໍໃຫ້ແມ່ທັງສອງທ່ານເນາະ ພົບພໍ້ແຕ່ສິ່ງດີໆເດີໃນຄັ້ງນີ້ ແລະກະ FC ສູ່ຜູ້ສູ່ຄົນເນາະພີ່ນ້ອງ. ມື້ນີ້ປີໃໝ່ພີ່ນ້ອງເອີຍ ໃຫ້ຢູ່ດີມີແຮງເບິດສູ່ຜູ້ສູ່ຄົນເດີເນາະ ພົບເຈີແຕ່ສິ່ງດີໆເນາະ. ສາທຸ. ເອົາໄປນີ້ ລອຍ ລອຍ ລອຍ. ເຕົາບົກບໍ່ຈັກ. ເປັນຫຍັງຢາກເຂົ້າພັງ. ໄປ ສະບາຍດີພີ່ນ້ອງ. ແລ້ວ ແລ້ວ ບັດນີ້ໄປ. ໂດຍພີ່ນ້ອງ ປ່ອຍອຽນປ່ອຍເຕົາກະຖືວ່າແລ້ວແລ້ວພີ່ນ້ອງເອີຍ. ຈັ່ງໃດກະເອົາບຸນນຳກັນເດີພີ່ນ້ອງ ມາປ່ອຍອຽນປ່ອຍເຕົາປີໃໝ່ພີ່ນ້ອງເອີຍ. ວັນທີ 1 ເດືອນ 1 ປີ 2026 ພີ່ນ້ອງ ປ່ອຍອຽນໃຫ້ທາງແມ່ບຸນທະວີ ອັງຕວນ ເພິ່ນຢູ່ທາງຕ່າງປະເທດ ແລ້ວກໍແມ່ພັນ ສິນປະເສີດ ພີ່ນ້ອງ ຢູ່ທາງຕ່າງປະເທດ ຢູ່ນຳກັນພີ່ນ້ອງ ຢູ່ໃກ້ກັນ ກໍເລີຍໃຫ້ລູກຫຼານທາງນີ້ມາປ່ອຍໃຫ້ພີ່ນ້ອງ. ເນື່ອງໃນວັນເກີດເພິ່ນ ແມ່ບຸນທະວີກັບພີ່ນ້ອງເອີຍ ແມ່ພັນກໍເນື່ອງໃນວັນປີໃໝ່ທຳບຸນພີ່ນ້ອງເອີຍ. ປ່ອຍເຕົາກໍຄືວ່າ ເຕົານີ້ເປັນສັດອາຍຸຍືນພີ່ນ້ອງ ຊິວ່າແລ້ວກະສັດທີ່ອາຍຸຍືນ ເຮົາປ່ອຍເຕົາກໍຖືວ່າ ຄວາມເຊື່ອກໍຄືວ່າໃຫ້ເຮົາອາຍຸໝັ້ນຂວັນຍືນພີ່ນ້ອງ. ປ່ອຍອຽນກໍຄືວ່າໃຫ້ລື່ນໃຫ້ໄຫຼ ທຳມາຄ້າຂາຍກໍລື່ນໄຫຼ ຊີວິດບໍ່ຂ້ອງບໍ່ຄາຫັ້ນແຫຼະພີ່ນ້ອງ. ມີແຕ່ສິ່ງດີໆພີ່ນ້ອງເອີຍ. ປ່ອຍອຽນປ່ອຍເຕົາໃຫ້ແມ່ ຂໍໃຫ້ແມ່ຢູ່ດີມີແຮງເດີແມ່ເດີ. ລູກຫຼານທາງນີ້ກະດີໃຈຫຼາຍ ໄດ້ມາທຳບຸນທຳທານ ຜົນບຸນທີ່ໄດ້ໃນມື້ນີ້ ກຸສົນທີ່ໄດ້ມື້ນີ້ກໍໃຫ້ສົ່ງໄປຮອດແມ່ທາງຕ່າງປະເທດພຸ້ນແລ້ວ ໃຫ້ຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເດີແມ່ເດີ. ຂໍໃຫ້ຢູ່ເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ຫຼານຕະຫຼອດໄປ. ບັນຍາກາດຢູ່ໃນວັດພີ່ນ້ອງນີ້ກະ ຕອນນີ້ກະເວລາ 2 ໂມງ 2 ໂມງກາງເວັນຫັ້ນແຫຼະພີ່ນ້ອງ. ແຂກຄົນກໍເລີ່ມຫຼັ່ງໄຫຼມາ ເພາະວ່າມັນເປັນວັນຢຸດພີ່ນ້ອງ ວັນປີໃໝ່ພີ່ນ້ອງ. ໃຜກໍມາໄຫວ້ພະທາດອີງຮັງ ຂໍພອນປີໃໝ່ພີ່ນ້ອງເອີຍ. ໃຜກໍມາໄຫວ້ຂໍພອນ ເພື່ອໃຫ້ຊີວິດມີແຕ່ຄວາມສຸກຄວາມຈະເລີນ ສິລິມົງຄົນພີ່ນ້ອງເອີຍ. ເພິ່ນກະມີບ່ອນບູຊາເອົາທູບເອົາທຽນນີ້ທາງໃນນີ້ ແລ້ວແຕ່ເຮົາຊິໃສ່ພີ່ນ້ອງເອີຍ 2000 1000 5000 10000 ແລ້ວແຕ່ປັດໄຈເນາະພີ່ນ້ອງ. ບ່ອນເພິ່ນຈູດ ໃຫ້ມາຈູດທູບຈູດທຽນຢູ່ນີ້ກະ ເອົາບັນດາແຂກເຮົາເນາະ ມາຮອດຈອດ ມີຄຳໄຫວ້ທາດ ມີຄຳໄຫວ້ພະທາດພ້ອມ. ຂໍພອນ ຂໍຄວາມກະລຸນາບູຊາເອົາທັງເສັ້ນເດີເນາະ ໄວ້ຈູດກັນນະ ກະໂຫຼກຂ້າງໆ ຫັ້ນແຫຼະເນາະ. ສາວແຫຼມນ້ອຍມາໄຫວ້ທາດກະຊິອ່ານເອົາໃນທີ່ເພິ່ນຂຽນໄວ້ນີ້ແຫຼະພີ່ນ້ອງ ອາດຊິຍາວແລ້ວກະຫຼາຍແດ່ພີ່ນ້ອງ ແຕ່ວ່າອ່ານເອົາ ຄ່ອຍອ່ານໄປເລີຍພີ່ນ້ອງເອີຍ. ໂອ້ ບັນຍາກາດຕອນ 2 ໂມງແລ້ວພີ່ນ້ອງ ກະແດດມື້ນີ້ພີ່ນ້ອງເອີຍ. ແຂກເພິ່ນກໍມາທ່ຽວຫຼາຍຢູ່ພີ່ນ້ອງ ມາທຳບຸນ ທັງຝັ່ງໄທແດ່ ທັງປະເທດຈີນແດ່ພີ່ນ້ອງ ເພິ່ນມາສ່ວນຫຼາຍ ປະເທດຫວຽດນາມແດ່ເພິ່ນມາພີ່ນ້ອງ ຫຼາຍຊາດມາ ເພິ່ນກໍມາທ່ຽວມາຊົມພີ່ນ້ອງເອີຍ. ພະທາດເກົ່າແກ່ຂອງແຂວງສະຫວັນນະເຂດພີ່ນ້ອງເອີຍ. ທາງບ່າວພາມີກັບບ່າວເທ່ເພິ່ນຍ່າງອອກໄປກ່ອນ ນອກພຸ້ນແຫຼະພີ່ນ້ອງເອີຍ. ທາງນີ້ກໍຊິມີບ່ອນທີ່ເພິ່ນໃຫ້ບູຊົມບູຊາພະ ຫຼືວ່າເຄື່ອງລາງຂອງຂັງທີ່ເພິ່ນຢູ່ໃນວັດ. ກັບມາເບິ່ງມາຊົມພີ່ນ້ອງເອີຍ. ບູຊາລົດຍັນ ລົດຍັນ ຜ້າມັດແຂນຫັ້ນແຫຼະພີ່ນ້ອງ ຜ້າມັດແຂນ ຫຼືວ່າຜ້າ ະທີ່ເພິ່ນເຄີຍສ້າງໄວ້. ບັນຍາກາດທາງນອກພີ່ນ້ອງ ຈະມາຂາຍ ການໝາກເບັງ ຂາຍອາຫານການກິນ ໃຫ້ຄົນທີ່ມາທ່ຽວມາຊົມກະຢູ່ທາງນອກພີ້ພີ່ນ້ອງ. ແຕ່ກ່ອນຂາຍຢູ່ໃນເບື້ອງທາງທີ່ໄປປ່ອຍເຕົ່າພຸ້ນແຫຼະພີ່ນ້ອງ ແຕ່ວ່າເພິ່ນຫຍັບອອກມາພີ້ບາດນີ້ ເພິ່ນຢ້ານມັນຫົກທາງໃນບໍ ຫຼືວ່າແນວໃດ ເພິ່ນຈັ່ງໃຫ້ອອກມາພີ້ບາດນີ້ ຈັ່ງອະນາໄມສະດວກສະບາຍ. ທາງໃນວັດກະເອົາໄວ້ເປັນເຂດວັດວາເລີຍພີ່ນ້ອງ. ອັນນີ້ກະມາຂາຍຢູ່ນອກສາຍທາງ ຄົນມາກະແວ່ຊື້ເລີຍ ກະສະບາຍພີ່ນ້ອງເອີຍ. ເອົາ ເປັນຈັ່ງໃດ ສາວເລັມນ້ອຍກະຊິໄດ້ຂໍໂຕກັບແລ້ວພີ່ນ້ອງ ເມືອເຮືອນເມືອຊານກ່ອນ. ບາດນີ້ ມື້ນີ້ກະມາປ່ອຍປ່ຽນປ່ອຍເຕົ່າ ແລ້ວກະມາຖ່າຍບັນຍາກາດທາງວັດວາອາຮາມໃຫ້ພີ່ນ້ອງເບິ່ງພີ່ນ້ອງເອີຍ. ວັດພະທາດອີງຮັງ ຊ່ວງປີໃໝ່ຄົນກະມາທ່ຽວຫຼາຍຢູ່ພີ່ນ້ອງ. ຊ່ວງປີໃໝ່ສົງການແຮງຫຼາຍພີ່ນ້ອງ ວັນຢຸດຍາວ ມາສົງພະຢູ່ວັດພະທາດອີງຮັງນີ້ແຫຼະພີ່ນ້ອງເອີຍ. ແຕ່ລະປີກະໄດ້ ຄົນຫັ້ນຫຼາຍໆ ຄັນຊ່ວງສົງການນີ້ຄົນຫຼາຍ. ເອົາ ສຳລັບຄລິບນີ້ຂໍໂຕລາພໍ່ແມ່ພີ່ນ້ອງໄປເລີຍເດີພີ່ນ້ອງ. ຂໍໃຫ້ພໍ່ແມ່ພີ່ນ້ອງເຮັງໆ ລວຍໆ ສຸຂະພາບແຂງແຮງເບິດທຸກທ່ານ. ສຳລັບຄລິບນີ້ກະຂໍລາໄປແລ້ວ ສະບາຍດີ.